ກວ້າງຍາວຮອດໃສນີ້ ສວນກ້ວຍເຈົ້ານີ້ເນາະ? ຮອດພຸ້ນ. ປະມານຈັກເຮັກຕາ? ໄດ້ບໍ່ ເຮັກຕາໜຶ່ງບໍ່ເນາະ? ອໍ ຫ້ວຍ ອັນຂຶ້ນມາເນີນນີ້ແມ່ນເນາະ? ໂດຍ. ແລະອີກຝັ່ງພຸ້ນນັ້ນຂອງທາງເຈົ້າໜຶ່ງ. ໂດຍ. ແຕ່ວ່າປູກເຂົ້ານັ້ນນ້ອງເປັນຄົນປູກໝົດເຫັນ. ຕອນທີ່ທາງບັດແລ້ວທາງຈູດກະລາວເປັນຄົນປູກ. ປີກ້ວຍຍັງບໍ່ທັນສຸດເຂົາກະຕ່ອຍແລ້ວ. ໃຜຕ່ອຍ? ຈັກ ນ້ອງກໍບໍ່ຮູ້. ອໍ ຄົນຂະໂມຍເດ້ເນາະ. ໂດຍ. ນີ້ຫຼຸດອອກເລີຍອັນນີ້ເນາະ. ເດັດ. ປາດໂທ້ ພີ່ນ້ອງເອີຍເນາະ ບໍ່ແມ່ນສວນກ້ວຍນ້ອຍເດ້ນີ້ພີ່ນ້ອງເນາະ ສວນກ້ວຍບັກໃຫຍ່ ໂອ້ ປາດໂທ້ເນາະ. ເອົາ ກໍຖືວ່າຈະໄດ້ຮັບໄດ້ຊົມ ແລະກະເບິ່ງນຳກັນເນາະພີ່ນ້ອງເນາະ ສຳລັບທາງສວນກ້ວຍຂອງທາງນ້ອງຫຼອກແຄເນາະ ບຸກມາເຖິງສວນເລີຍມື້ນີ້ພີ່ນ້ອງເນາະ. ຈາກອັນນ່າທາງບ້ານລາວເນາະ ຫຼືວ່າຈາກເຮືອນມາຫາສວນນີ້ກະປະມານ 2 ກິໂລເນາະ ກໍຖືວ່າບໍ່ໄກປານໃດເນາະພີ່ນ້ອງເນາະ. ທາງບໍ່ຊຽງກໍຢືມລົດຈັກຂອງທາງອາເຈືອງມາພີ່ນ້ອງເນາະ ເພາະວ່າລົດໃຫຍ່ມາບໍ່ໄດ້ ພໍດີເກີດອຸບັດຕິເຫດ ລົດຕູ້ທໍເຄເນີພີ່ນ້ອງເນາະ ເກີດອຸບັດຕິເຫດແຕ່ມື້ຄືນນີ້ພີ່ນ້ອງ ປະມານ 10 ໂມງເນາະ ຕາມທີ່ທາງພີ່ນ້ອງເພິ່ນແຈ້ງມາ ລົດພິກຂວ້ຳ ແລະຕູ້ທໍເຄເນີນະມັນຂວາງທາງ ຕອນນີ້ກະຈະລາຈອນລົດນີ້ ປາ ຕິດຍາວໄກຢຽບຈິດເລີຍເນາະພີ່ນ້ອງເນາະ ຍັງບໍ່ທັນໄດ້ເຄື່ອນຍ້າຍຢູ່ເນາະ ກະໄດ້ເຄື່ອນຍ້າຍໄປຈຳນວນໜຶ່ງແລ້ວເນາະພີ່ນ້ອງເນາະ ສຳລັບທາງຊິ້ນຊາກລົດທີ່ມັນພິກຂວ້ຳເນາະພີ່ນ້ອງເນາະ ກໍເລີຍໄດ້ຢືມລົດຂອງທາງອາເຈືອງມາມື້ນີ້ ມໍເຕີໄຊສີແດງ ບຸກມາເຖິງສວນຂອງທາງນ້ອງຫຼອກແຄເນາະພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ ບັນຍາກາດແດດຮ້ອນອ້າວແສບບີບີພີ່ນ້ອງເນາະ. ໂອ້ຍ ເອົາ ກະເພີ່ມເຕີມນຳກັນອີກລອບໜຶ່ງເນາະ ມື້ອື່ນກະແມ່ນບຸກນຳກັນເນາະ ສຳລັບທາງບຸກເບີກສວນປູກເຂົ້າຂອງທາງອາເຈືອງເນາະພີ່ນ້ອງເນາະ. ມື້ນີ້ກໍໄດ້ໄປພູດຄຸຍໄຕ່ຕອງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ເອົາ ດຽວຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ມາເບິ່ງທາງນ້ອງຫຼອກແຄກ່ອນບາດນີ້ເນາະ. ປາ ໂພດດີໆດອກນີ້ພີ່ນ້ອງເອີຍ. ອັນນີ້ແມ່ນ ອາດຈະແມ່ນເລົາບໍ່ ຫຼືວ່າອ້ອຍອັນນີ້ເນາະ. ອັນນີ້ກະຕຸກນ້ຳລາວ ອັນນີ້ພີ່ນ້ອງ ແລ້ວກະມີຫີນນຳ ໃຫ້ທາງອັນນ່າອ້າຍເຂີຍລາວມາສົ່ງກີ້ນີ້. ໂອ້ ໂພດດີໆນີ້ເນາະ. ໃສ່ເບິ່ງກ່ອນ. ປາດ ຄືບໍ່ອັນນັ້ນນ້ອງ. ເອົາເນາະ ສະບາຍດີເດີ ສະບາຍດີຍາມແດດເນາະ. ໂດຍ. ອໍ ອັນໃຊ້ຫຍັງກວ່າທາງນະ? ອັນນີ້ບໍ່ອາວຸດທາງນະ? ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ. ອໍ ສຳລັບວ່າລະມາທາງໄຮ່ນີ້ເນາະ ນີ້ເນາະ ທາງສວນກ້ວຍ. ເອົາເບິ່ງເດີ ນີ້ໄມ້ກ່ອນ ເຂົ້າມາຮົ່ມພີ້ກ່ອນກໍໄດ້ເນາະ. ມາຄົນດຽວບໍ່ນີ້ນະ? ໂດຍ. ໃຫ້ແມ່ລາວພັກມື້ນີ້ ຫາກະແລ້ວທາງໄຮ່ເຫັນຢ້ານຍັງລາວເມື່ອຍ. ບໍ່ ເຂົ້າມາຮົ່ມພີ້ກ່ອນກໍໄດ້ເຈົ້ານະ. ດຽວຖາມຈັກໜ້ອຍກ່ອນ. ອໍ ມີຫຍັງອັນນີ້ເນາະ. ໃສມັນກວ້າງຍາວຮອດໃສນີ້ ສວນກ້ວຍເຈົ້ານີ້ເນາະ? ຮອດພຸ້ນ. ປະມານຈັກເຮັກຕາ? ໄດ້ບໍ່ ເຮັກຕາໜຶ່ງບໍ່? ນ້ອງກໍບໍ່ຮູ້ຄືກັນ. ທາງນີ້ກໍແມ່ນບໍ່? ໂດຍ. ໂອ້ ເບື້ອງທີ່ມັນຮົກນັ້ນຂອງເຂົາ ເບື້ອງທີ່ຮົກສ່ຳນີ້ນັ້ນຂອງ ອັນວ່າອ້ອມມາພີ້ນີ້ແມ່ນເບິດເລີຍບໍ່ນີ້? ໂດຍ. ແລ້ວກໍເບື້ອງພຸ້ນນັ້ນຂອງອ້າຍລາວ ຂອງອ້າຍເຂົາກໍມີ. ແຕ່ວ່າທີ່ເຮົານັ່ງຢູ່ຕອນນີ້ ທີ່ມອງເຫັນນີ້ແມ່ນ ແລ້ວກໍຫຍັບໄປພຸ້ນນີ້ຂອງເຈົ້າອັນນີ້ເນາະ. ໂດຍ. ໂອ້ ມັນໄດ້ສວນກ້ວຍກວ້າງແທ້ນີ້ເນາະ. ກວ້າງບໍ່ສ່ຳນີ້? ປາໂທ້ ພີ່ນ້ອງເອີຍ ອັນນີ້ກ້ວຍນີ້ປູກໄດ້ຈັກປີແລ້ວນີ້ນະ? 4 ປີ. 4 ປີນີ້? ໂດຍ. ເອົາອັນນັ້ນອອກນີ້ກ່ອນເນາະ. ຢ້ານວ່າຈະຫາຍໃຈຍາກຫັ້ນເນາະ. ຫາຍໃຈຍາກ. ເອົາ ມາແຕ່ຈັກໂມງກ່ອນເນາະ? 7 ໂມງ. 7 ໂມງເຊົ້າ? ໂດຍ. ເພາະວ່າຕອນນີ້ກໍ 10 ໂມງເນາະ. ໂດຍ. ບັດນີ້ຊິກັບເມືອເຮືອນຈັກໂມງບັດນີ້? 11 ໂມງ. 11 ໂມງ. ຈັກໜ້ອຍຊະເນາະ. ໂດຍ. ບັດນີ້ກໍເດີນ ແດດນີ້ຮ້ອນແຮງໄດ໋ນີ້ກະ. ແຮງ. ໂອ້ ໂທ້ ພີ່ນ້ອງເອີຍເນາະ. ແຕ່ວ່າໝາກກ້ວຍຄືບໍ່ຄ່ອຍມີແທ້ນີ້ບໍ່ລະ? ຄືມີແຕ່ກົກແທ້. ອັນນັ້ນລະມັນຍັງອ່ອນເຫັນ ຫຼືວ່າມັນຍັງບໍ່ທັນໄດ້ເປັນຍາມເປັນໝາກບໍ່? ໂດຍ ມັນເປັນບໍ່ຫຼາຍ. ເປັນໜັກເປັນບໍ່ຫຼາຍເນາະ. ໂດຍ. ເບື້ອງພຸ້ນມັນຊິມີໝາກຢູ່ເບື້ອງພຸ້ນນະ. ໂອ້ຍເນາະ ພາເລາະເບິ່ງໄດ້ບໍ່ນີ້? ໄດ້. ວ່າມັນກວ້າງຍາວຮອດໃສເນາະ. ໂດຍ. ພີ່ນ້ອງ ໂອ້ ມີຮອດຫວາຍເນາະນີ້ເນາະ. ມີໝາກນຳຢູ່ບໍ່ຫະ? ໝາກບໍ່? ມັນບໍ່ມີ ຍັງນ້ອຍ. ໂອ້ ໝາກນີ້ກິນສົ້ມແຊບເດ້ຫະ. ໂດຍ. ເອົາ ລຸກມາເລາະເບິ່ງກ່ອນຊະພີ່ນ້ອງ. ອັນນ່າ ເອົາ ດຽວເອົານ້ຳໃຫ້ນ້ອງເພິ່ນກ່ອນ. ຮ້ອນ. ຢືມລົດອັນນີ້ພີ່ນ້ອງ ເອົາເຈືອງແລ້ວບໍ່ຊຽງໄປເຕີມໃສ່ນ້ຳມັນອີກ 50 ພັນ. ເມື່ອວານນີ້ກໍໃສ່ 60 ມື້ນີ້ໃສ່ອີກ 50. ນ້ອງເພິ່ນໄປແລ່ນວຽກມື້ເຊົ້ານີ້ ເພິ່ນບໍ່ມີເຕີມນ້ຳມັນ ກໍໄດ້ເອົາອັນນີ້. ນີ້ແຫຼະນີ້ ອັນກົກໃຫຍ່ໆ ອັນນັ້ນ ອັນມັນອ້ອຍບໍ່ ຫຼືວ່າອີ່ຫຍັງນ້ອງນະ? ໂຕໃດ? ໂຕເປັນເລົານະ. ອັນນີ້ບໍ່? ບໍ່ແມ່ນອ້ອຍ. ແມ່ນໆ ຫຍັງ ເລົາບໍ່? ໂດຍ. ໂອ້ ກິນໄດ້ເດ້ເນາະ. ກິນໄດ້. ໂດຍໆ ເອົາ ອັນນີ້ຂອງຝາກ ແລ້ວກະກັບນ້ຳ. ໂດຍ. ເອົາລະ ນ້ຳເອົາກິນເລີຍກໍໄດ້. ຂອບໃຈເດີ. ໂດຍໆ ໂອ້ ເອົາ ມາເບິ່ງນຳກັນອີກເນາະ. ໃຊ້ຜ້າເງາະຖາງເລີຍນີ້ເນາະ. ໂດຍ. ປະມານຈັກມື້ນີ້ນ້ອງຖາງແຕ່ເກົ່ານີ້? ອາທິດປາຍ. ອາທິດປາຍ. ໂດຍ ໄດ້ ຖືວ່າ 7 ມື້ເນາະ. 7 ມື້ ໄດ້ 10 ປາຍມື້ນະ ຄັນວ່າ. ເພາະວ່າລະໃຊ້ອັນມີດເງາະຫຍັງຖາງແບບນີ້ເນາະ ມັນໃຊ້ເວລາ. ເວລາມັນຮົ່ມໄຄແນ່ ອັນນີ້ມັນແດດເຫັນ ບໍ່ໄຫວ ກໍເລີຍ ອັນນີ້ເນາະ. ໂດຍ ມັນຊ້າໜ້ອຍໜຶ່ງ ຕັດ. ໄປ ດຽວພາຍ່າງເລາະເບິ່ງອັນສວນກ້ວຍເຈົ້າກ່ອນ ມັນກວ້າງຍາວຮອດໃສພີ່ນ້ອງ. ໄດ້ມາເລີຍ ຄືອັນ ບໍ່ເອົາເຄື່ອງຕັດຫຍ້າມາຕັດໂລດເນາະ. ອັນນີ້ບໍ່? ມັນຊົງຊິແລ້ວໄວ ແລ້ວກໍຊົງຊິ ອັນນີ້ສຳລັບທາງອ້າຍຄິດວ່າໄດ໋. ໂດຍ. ເພາະວ່າເບິ່ງອັນນີ້ແບບນີ້ ໂອ້ຍ ເຄື່ອງຕັດຫຍ້າເຮັດນີ້ແປັບດຽວເດ້ນີ້. ຄັນສອງຄົນມື້ດຽວ ຫຼືວ່າສອງມື້ປະມານນັ້ນແຫຼະ. ແບບວ່າຢູ່ໄຮ່ປີກາຍນີ້ກະທາງແລ້ວເດ້. ມັນເຫຼືອແຕ່ໂຕນີ້ ຄານີ້ແຫຼະສວນກ້ວຍນະ. ໃຊ່. ຄາກົກ ກົງໄປນີ້ບໍ່? ໂດຍ ຄາກົກເບື້ອງນີ້ ແລະເບື້ອງພຸ້ນນັ້ນ ຂອງອ້າຍເຂົາກົງມີ. ເບື້ອງທີ່ທາງແລ້ວນະ. ອັນຢູ່ລຸ່ມພຸ້ນນັ້ນແມ່ນອັນອີກເຈົ້າໜຶ່ງເນາະ. ໂດຍ. ໂອ້ ໃຊ່ເນາະ. ໂອ້ ໝາກກ້ວຍກໍມີຢູ່ຊະເນາະນີ້. ມີ. ແຕ່ວ່າມັນບໍ່ຕຶງເນາະ. ໂດຍ. ກ້ວຍຍັງນ້ອຍຢູ່. ອັນນັ້ນແຫຼະ ເລາະຫາແບບວ່າໄປຝາກເມຍບ່າວຈັນເຫັນ ກະມັນບໍ່ແກ່. ກໍເລີຍໄດ້ແຕ່ ໂອ້ຍ ມັນແກ່ກ່ອນເນາະ. ໂດຍ. ໂອ້ ສວນກ້ວຍໃຫຍ່ເດ້ນີ້ເນາະ. ເອົາເຄື່ອງຕັດຫຍ້າໂລດມາຕັດນີ້ ມັນຈັ່ງບໍ່ເມື່ອຍ. ເພາະ ອໍ ໂຕ ນີ້ເລີ່ມທາງແລ້ວນີ້ເນາະ. ໂດຍ. ໃສ່ຮອດໃສ່ນ້ອງ. ອັນນີ້ກະແມ່ນໝົດ ມັນທາງແລ້ວນີ້ ແຕ່ມັນກະປົງໃໝ່ເຫັນ ໄວແທ້ມັນປົງນະ. ອັນນີ້ປູກໃໝ່ບໍ່ໂຊນນີ້ນະ? ໂດຍ. ປູກໃໝ່ແລ້ວກະຫຍ້າກະຖາງໃໝ່ ແລ້ວກະຂຶ້ນໃໝ່ອີກເນາະ. ໂດຍ. ໂອ້ຍ ເຄື່ອງຕັດຫຍ້າໃສ່ຫວີໃສ່ນີ້ ຄຸເຫຍື່ອໂລດແລ້ວນີ້ນະ. ຄັນວ່າມີເຄື່ອງຕັດຫຍ້ານີ້ ເຈົ້າຕັດໄດ້ບໍ່? ຕັດບໍ່ເປັນ. ຮະ? ຕັດບໍ່ເປັນ. ອໍ ນຶກວ່າ ບໍ່ ຢ້ານວ່າເຄີຍຕັດນະ. ບໍ່ ຄັນວ່າບໍ່ໄດ້ ຄັນວ່າມີນັ້ນຮຽນນັ້ນໄດ້ຢູ່ຫັ້ນ ແຕ່ມັນບໍ່ມີ ກໍເລີຍບໍ່ເປັນແບບນັ້ນ. ເຄື່ອງຕັດຫຍ້ານີ້ງ່າຍເດ້ນີ້ ຫຍ້າໄຜ່ນີ້ ສຸດສ່ຳນີ້ແມ່ນບໍ່ນ້ອງ? ພະຫ້ວຍນີ້ເບື້ອງນີ້. ຮະ? ເບື້ອງນັ້ນນັ້ນ ອ້າຍເຂົາຄົງມີກ້ວຍອ້າຍລາວ. ອັນນ່າ ລົງໄປທາງຕະໜ້າພຸ້ນນັ້ນ ຈາກຫ້ວຍບໍ່ນັ້ນນະ? ໂດຍ ຫ້ວຍ ຝັ່ງຫ້ວຍໄປນັ້ນກໍແມ່ນບໍ່? ໂດຍ ຫ້ວຍເບື້ອງນີ້ນັ້ນຂອງນ້ອງ ແຕ່ເບື້ອງນັ້ນນັ້ນ ຂອງອ້າຍເຂົາຄົງມີ. ອໍ ຫ້ວຍອັນຂຶ້ນມາເນີນນີ້ແມ່ນເນາະ? ໂດຍ. ແລ້ວອີກຝັ່ງພຸ້ນນັ້ນຂອງທາງເຈົ້າໜຶ່ງ. ໂດຍ. ແຕ່ວ່າປູກເຂົ້ານັ້ນນ້ອງເປັນຄົນປູກໝົດຫັ້ນ ຕອນທີ່ທາງບັດແລ້ວທາງຈູດກະລາວເປັນຄົນປູກ ເປັນດິນລາວເດ້. ບໍ່ແມ່ນກ້ວຍສຸກບໍ່ທາງນັ້ນເນາະ ຄືສີເຫຼືອງໆ. ອີສະ ໂອ້ ໃບມັນເນາະ ບໍ່ແມ່ນເນາະ. ບໍ່. ໃບເຫຼືອງ. ແມ່ນເບິດເລີຍ ໂຊນທາງຕະໜ້ານີ້ກະເນາະ. ໂດຍ ແມ່ນໝົດ. ໂອ້ ໄປສາຍຍ່າງຕໍ່ອີກກ່ອນ. ໂອ້ ນີ້ບໍ່ກ້ວຍເຈົ້າແກ່ໄປຂາຍແຕ່ເກົ່າກະ? ໂດຍ. ຕອນທີ່ເຂົາຍັງບໍ່ເຮັດທາງຫັ້ນ ມັນຍາກອີ່ຫຼີທາງນະ ຍາມຝົນຕົກ. ກ້ວຍແກ່ໄປຂາຍ ແລ້ວກໍຮັບຈ້າງນຳເນາະ. ໂດຍ. ອັນແລ້ວກໍອັນ ຄືວ່າເອົາລົດໄປສ້ອມ ເອົາໄປແລ້ວບໍ່ນ້ອງ? ຍັງ ອ້າຍ ຜູ້ກໍຢູ່ບ້ານກະດັບນັ້ນ ລາວໄປຮັບຈ້າງເຂົາ ໄປຕັດຫຍ້າເຂົາເດ້. ລາວຍັງບໍ່ວ່າງ. ໂດຍ. ຄັນວ່າເຮັດຢູ່ກົກກ້ວຍມັນຮົ່ມຫຼາຍຊິກໍເຢັນຢູ່ເນາະ. ໂອ້ ເຊົາເມື່ອຍເລີຍ ເຊົາເມື່ອຍເລີຍ. ໄດ້ກິນແລ້ວປ໋ອງໜຶ່ງກິນນີ້ກະ ຈອດຊື້ຢູ່ໝ່ອງນັ້ນ ລົດປີ້ນຫັ້ນເດ້. ໂດຍ ບ່ອນໃດລົດປີ້ນ? ໝ່ອງຄົວບ້ານສະກີພີນເດ້. ບ່ອນຄົວ ໝ່ອງຄົວນະ. ບໍ່ແມ່ນຄົວຕິດສະແລວບໍ່? ຄົວຕິດກັບບ້ານກະດັບນີ້ລະ. ຄົວເລີຍລົງໄປໜ້ອຍໜຶ່ງເດ້ ທາງໂຄ້ງລົງໄປໜ້ອຍໜຶ່ງ. ບ່ອນບ້ານຊ້າງນັ້ນບໍ່? ແມ່ນບໍ່? ບ້ານໜອງແດງ. ໂອ້ ນີ້ລົງໄປນີ້ເດ້ ນີ້ລົງໃໝ່ໝ່ອງ ຈັກຊິບອກວ່າຈັ່ງໃດ ໝ່ອງທາງໂຄ້ງລົງໄປຈັກໜ້ອຍນີ້ແຫຼະ ໝ່ອງຮ້ານຄ້ານີ້. ໂດຍ. ອັນເດ້ນະ ກ້ວຍສຸກນະ ຫຼືມັນສຸກແຮວບໍ່? ສຸກແຮວແບບນີ້ມັນບໍ່ແຊບ. ໂອ້ ເນາະ ໄວແບບນີ້. ຍາມນີ້ມັນເປັນແບບນີ້ລະກ້ວຍ ກ້ວຍສຸກແດດເນາະ. ໂດຍ. ໂອ້ ແບບນີ້ໄປຂາຍກໍບໍ່ໄດ້ລາຄາດອກແບບນີ້ເນາະ. ໂດຍ. ກ້ວຍບໍ່ງາມ. ໂອ້ ມີຮອດກຸກບ່ານີ້ເນາະ ມີຮອດບ່າງຮອດຫຍັງເພິ່ນບໍ່ຈັກ ອັນກະແຕກະຮອກບໍ່ຈັກ. ປີກ້ວຍຍັງບໍ່ທັນສຸດ ເຂົາກໍຕ່ອຍແລ້ວ. ໃຜຕ່ອຍ? ຈັກ ນ້ອງກໍບໍ່ຮູ້. ອໍ ຄົນຂະໂມຍເດ້ເນາະ. ໂດຍ. ນີ້ຫຼຸດອອກເລີຍອັນນີ້ເນາະ. ປີໝາກມັນຍັງບໍ່ທັນໄດ້ຫຼຸດ. ອັນນັ້ນກໍຍັງເຫັນ ໂຕນັ້ນ ອັນນີ້ນ້ອງຢາກຫາ ຄັນວ່າສຸດນ້ອງໃຫ້ເອົາເຫັນ ອັນນີ້ຍັງບໍ່ສຸດ ແລ້ວນ້ອງເສຍດາຍກ້ວຍເດ້. ບໍ່ ເຫັນວ່າກໍໃຫ້ມັນສຸດກ່ອນຈັ່ງເອົາເນາະ. ໂດຍ. ເອົາປີກະ ອັນນີ້ກ້ວຍ ໂອ້ ໄຫວດອກນີ້ເນາະ ກໍ ເຮັດ ນ້ອງຈົນເມື່ອຍ ຍາມວຽດກັນກຸດເຫັນ ແລ້ວແບບວ່າໝາກໜຶ່ງນີ້ເຂົາຊື້ວ່າ ໜ່ວຍລະ 5000 ເຫັນ ຍັງມັນອອກສຸດ ບໍ່ຮອດຊ່ຳນີ້ ເຂົາກໍຕ່ອຍແລ້ວ. ອໍ ນີ້ເນາະ ສອງເຄືອນີ້ເນາະ. ໂດຍ. ແບບດຽວເລີຍ ສົດໆໝາດໆເລີຍນີ້. ຫຍັງເນາະ ກ້ວຍສຸກເນາະ. ໃສ? ນັ້ນ ແບບນີ້ແຊບ ແບບນີ້ ນີ້ ອາຍເມືອເລີຍເນາະ. ໄດ້ບໍ່? ມັນສຸກແລ້ວແບບນີ້ເນາະ. ໂດຍ. ເບິ່ງມື້ນັ້ນບໍ່ເຫັນ. ຕັດເອົາໂລດລະ ປະໄວ້ມັນກໍຊິຖິ້ມຊື່ໆເນາະ. ໂດຍ. ໂອ້ ຫວານຄັກເດ້ ສຸກຄາເຄືອນີ້. ອ້າຍເມືອກິນເລີຍຈັກໜ້ອຍເນາະ. ອັນນີ້ບໍ່? ໂດຍ. ເມືອໄດ້ບໍ່? ນ້ອງໃສ່ຖົງຢາງ. ບໍ່ ໃສ່ລົດຈັກຫັ້ນກໍໄດ້ຢູ່. ເຮັດ ໂອ້ ເນາະ. ເວລາເຮົາເລາະນີ້ບໍ່ເຫັນເດ້. ມັນຫຼາຍໂພດເນາະ. ໂດຍ. ມັນຫຼາຍໂພດ ຈັກຊິເບິ່ງທາງໃດທາງຢາ. ໜັກເຈົ້າແຫຼະບາດນີ້. ຂຶ້ນໄປນີ້ໂລດ ເປັນຫຍັງ? ອັນນີ້ມັນຍາກ. ຫົກບໍ່? ໂດຍ. ເວົ້າແບບອັນນ່າ ນີ້ຫົກແບບຊີ້ນີ້ ເວລາເຈົ້າມາຖາງຫຍ້າຖາງຫຍັງນີ້ ເຄີຍເຫັນງູເຫັນຫຍັງແບບນີ້ຢູ່ບໍ່ເນາະ? ບໍ່ ບໍ່ເຫັນແບບນີ້. ງູເຫຼືອມ ງູເຫົ່າ ງູຫຍັງຊີ້ໄດ໋. ໂດຍ ຄັນວ່າເຫັນລະມັນແກະ ມັນປົບກ່ອນລະ. ເນາະ ໂອ້ ຖືວ່າກວ້າງ ກວ້າງຢູ່ສວນກ້ວຍນີ້ ທຳມະດາ ທຳມະດາ. ສ່ຳຊິດູແລນີ້ກະ ອັນນີ້ກະສຸກແລ້ວ ອັນນີ້ຖືກແດດ. ໃສ? ນີ້ ງາມອີ່ຫຼີ. ໂອ້ຍເນາະ ກ້ວຍມັນຄືເປັນແນວນີ້ເນາະ. ໂດຍ. ມັນຫ່ຽວເນາະ. ມັນບໍ່ແຊບແບບນີ້ ມັນແຂງ ກິນ. ໂອ້ ເອົາ ຍ່າງເລາະໄປເລາະມາ ເປັນເຫື່ອອອກຮ້ອນແລ້ວບາດນີ້. ເຈົ້າຍ່າງມາບໍ່ ຫຼືວ່າຂີ່ລົດເມືອນ້ອງ? ຍ່າງ. ເອົ້າ ເຈົ້າບໍ່ໄດ້ມີລົດບໍ່ຊະ? ລົດເພແລ້ວ. ລົດທີ່ໄປເຮັດວຽກມັນເພແລ້ວ. ໂອ້ ຮ້ອນແທ້ນີ້ເນາະ. ໂດຍ. ບໍ່ໄຫວ ບໍ່ໄຫວພີ່ນ້ອງ. ຊິແກ່ມືໄດ້ຢູ່ບໍ່ບາດນີ້ເນາະ? ຖົງຢາງໃຫຍ່ເນາະ. ຕັດເອົາເປັນບີໄປຫຍັງເນາະ. ໂດຍ. ຕັດເປັນບີແລ້ວເກາະເອົາໄດ້ຢູ່. ຖ້າເປັນເຄືອນີ້ຢ້ານບໍ່ລອດເດ້ ຢ້ານຕົກຄອງ. ບໍ່ເຄີຍລົດຈັກຂັບບໍ່ຄ່ອຍນີ້ຊ້ຳ. ແດດແຮງເດ້ພີ່ນ້ອງ ຮ້ອນແຮງ ຢ້ານໂທລະສັບຕັດຢູ່ນີ້. ໂດຍ. ກິນຂະໜົມໄໝ? ເອົາໂລດໄດ໋ ເອົາໄດ້ເນາະ ເອົາໄວ້ໂລດ. ຂະໜາດບໍ່ໄດ້ຖາງຍັງຮ້ອນເນາະ. ບໍ່ໄດ້ຖາງເດ້ນີ້ ຍອດເລີຍນີ້. ຮ້ອນແຮງ. ເລີ່ມຖາງຕັ້ງແຕ່ມື້ນີ້ເນາະ. ໂດຍ. ແລ້ວບັດນີ້ກໍຊິຖາງຊຸມື້ແມ່ນບໍ່ນ້ອງ ບັດນີ້ນະ? ໂດຍ ຊຸມື້ຈົນແລ້ວ. ຈົນແລ້ວພຸ້ນແຫຼະເນາະ. ໂດຍ. ໝາກໃຫຍ່ເນາະ ກ້ວຍນີ້ເນາະ. ໂດຍ. ສວນນີ້ກໍຖືວ່າໃຫຍ່ເນາະ ເທົ່າກັບມີສວນກ້ວຍນີ້ມີຢູ່ສອງເນາະ. ໂດຍ. ກັບຢູ່ເຮືອນຫັ້ນໜຶ່ງ ແລ້ວກໍຢູ່ນີ້ໜຶ່ງເປັນສອງ ແລ້ວກໍສວນມັນກໍມີສອງເນາະ. ໂດຍ. ກໍຊິພ້ອມປູກເຂົ້າອີກ. ໂອ້ ພີ່ນ້ອງເນາະ ທາງນ້ອງເພິ່ນມີ ພື້ນຖານຮັບຮອງນີ້ ຖືວ່າມີສອງ ສາມ ສີ່ ຫ້າຢ່າງພຸ້ນ. ຄັນເຮັດສອງຄົນນີ້ກໍຄືວ່າແຫຼະເນາະ ກໍແລ້ວໄວຢູ່ເນາະ. ອັນນີ້ບໍ່? ກໍສອງຄົນແຫຼະ ໄດ້ໄປ 10 ມື້. ມັນຮ້ອນເດ້ ແດດ ຄັນມັນຮົ່ມນັ້ນໄຄແດ່. ແດດແຮງ. ບ່ອນ ມື້ນີ້ກໍແມ່ເຈົ້າບໍ່ໄດ້ມາມື້ນີ້ເນາະ? ໂດຍ ໃຫ້ລາວພັກຜ່ອນກ່ອນ ລາວເມື່ອຍທາງໄຮ່. ບໍ່ຫາອັນຄົນມາຕັດເອົານີ້ບໍ່ໄດ້ບໍ່ນ້ອງ? ຈ້າງເຂົາເຈົ້າຕັດເອົາຫຍ້າ. ໄດ້. ຈ້າງບໍ່ພໍມື້ດອກນີ້ ເບິ່ງນີ້. ສອງຄົນບໍ່? ໄດ້ມື້ດຽວ ຫຼືວ່າສອງມື້. ຈ້າງນີ້ກໍມີຢູ່ເນາະ. ໂດຍ. ຈ້າງຈັກເທົ່າໃດນີ້? ກວ້າງນີ້ ຖ້າແຕ່ເກົ່ານີ້ຈ້າງນີ້ ເຄີຍຈ້າງຢູ່ບໍ່ເນາະ? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ຄັນຈ້າງນີ້ກໍຊິປະມານ 500,000 ນີ້ກໍຊິບໍ່ແລ້ວຢູ່ບໍ່ເນາະ? ບໍ່ແລ້ວ ນ້ຳມັນມັນຂຶ້ນເດ້ດຽວນີ້. 500,000 ມີບໍ່ຄົນມາເຮັດເນາະ ແລ້ວບໍ່ເລີຍນີ້ ສົມມຸດຫັ້ນນະ? ຈັກແລ້ວ ຍັງບໍ່ເຄີຍຈ້າງເຂົາ. ກໍຊິປະມານນີ້ແຫຼະ ຕັດຫຍ້າເນາະ. ໂດຍ. ແພງຫຼາຍມັນກໍບໍ່ ຫຍ້າມັນກໍບໍ່ໄດ້ຮົກປານໃດຫັ້ນນະ. ຈ້າງເຂົາເຈົ້າຕັດນີ້ກໍພໍໄດ້ບໍ່ເມື່ອຍປານໃດເນາະ ຊ່ອຍກັນອີກ. ໂດຍ 500,000 ຫຼືວ່າເຮົາຊື້ນ້ຳມັນອີກເນາະ ແບບນັ້ນ. ຈ້າງ 500,000 ນ້ຳມັນເຮົາຊື້ອີກ ແບບຊີ້ບໍ່? ໂດຍ. ເຈົ້າຄິດນະ. ເຮົາຊື້ເອງນ້ຳມັນ ຄືເຂົາຄົງມີເດ້ ເຂົາຊື້ເອງນ້ຳມັນ. ບໍ່ໄດ້ແມ່ນນ້ຳມັນເຮົາ ບໍ່ໄດ້ແມ່ນນ້ຳມັນຂອງເຂົາເຈົ້າເນາະ. ໂດຍ. ນ້ຳມັນເຮົາຊື້ເອງ ຄ່າຕັດກໍອີກຕ່າງຫາກ. ໂດຍ. ເນາະ ເອົາແລ້ວໄດ໋ບາດນີ້ພີ່ນ້ອງເອີຍ ໂທລະສັບນີ້ເລີ່ມຮ້ອນແລ້ວ ມາແລ້ວ ບຸບບາບບຸບບາບເລີຍນີ້. ເຈົ້າບໍ່ໄດ້ເອົາເຂົ້າມາບໍ່? ບໍ່. ເອົາມາກິນຢູ່ເຮືອນພຸ້ນແຫຼະເນາະ. ໂດຍ. ເປັນສວນກ້ວຍພີ່ນ້ອງເອີຍເນາະ ເບິ່ງລະ ເທິງເພິ່ນກໍກ້ວຍ ມີແຕ່ກ້ວຍເບິດເລີຍແຖວລຸ່ມມານີ້. ແຕ່ວ່າຈາກເຮືອນມານີ້ກໍຊິປະມານຢູ່ 2 ຫຼັກເນາະ ປະມານ 2. ບໍ່ຮອດ. ຮອດບໍ່? ບໍ່ຮອດ ຫຼັກໜຶ່ງ ແຕ່ເຮືອນຮອດນີ້. ບ້າ. ໄດ້ບໍ່ 2 ຫຼັກ? ສອງພຸ້ນເດ້ ບໍ່ຢູ່ດອກສອງ ແຕ່ຂີ່ລົດຈັກລົງມາແຕ່ຫ້ວຍເບິ່ງນີ້ກໍເກືອບຫຼັກໜຶ່ງແຫຼະ ເກືອບສອງພຸ້ນແຫຼະ. ເຄີຍໄປແລ້ວຮູ້ສຶກວ່າມັນໄກ. ນ້ອງເຄີຍໄປ ອ້າຍຫາກໍໄປເທື່ອດຽວ. ໂຢເນາະ. ໂດຍ. ບຸນໄດ້ໂຄ້ງມາທາງໂຄ້ງນີ້ໄດ້ກິນນີ້ພີ່ນ້ອງ. ປ້າ ລົດໃຜນີ້? ລົດອ້າຍຢືມມາບໍ່? ແມ່ນ ລົດອັນນ່າ ນ້ອງເຈືອງ. ໂດຍ. ລົດທີ່ອ້າຍຊ່ອຍນ້ອງເພິ່ນນີ້ ທີ່ວ່າເພິ່ນທີແລກວ່າມື້ນີ້ວ່າຊິໄປບຸກເບີກ ອັນນ່າ ໄຖໄຮ່ ແຕ່ມື້ນີ້ກັນບໍ່ໄດ້ໄປຊ້ຳ ເລື່ອນເປັນມື້ອື່ນອີກ. ໂດຍ. ມື້ອື່ນເຊົ້າວ່າຊັ້ນ ຊິໄດ້ໄປໃໝ່ ກໍເລີຍເອົາລົດນ້ອງເພິ່ນມາ ເພາະວ່າລົດໃຫຍ່ມາບໍ່ໄດ້ ມັນຕິດ. ດຽວນີ້ນະ ຍັງບໍ່ໄດ້ເຄື່ອນທີ່ເລີຍໃດ ຕິດຕັ້ງແຕ່ຜູ້ຢູ່ບ້ານດົງຈົນຮອດພີ້. ໄປບໍ່ໄດ້ເລີຍ ຈະວ່າຊິແນວໃດແລ້ວດຽວນີ້. ຢູ່ເຮືອນນ້ອງກໍມີບໍ່ລົດບໍ່ ດຽວນີ້ນະ? ເຕັມເບິດເລີຍແຖວນັ້ນ ເຮືອນເຈົ້ານະ. ໂດຍ. ຕັ້ງແຕ່ບໍ່ແມ່ນຮອດອັນບ້ານພຸ້ນລະບໍ່ຈັກ ດົງບໍ່ຢາງນີ້ບໍ່ຈັກ ແກ້ງຢາງ ຍາວຈິດເລີຍໄດ໋ ແກ້ງຢາງ. ເອົາກິນ. ໂອ້ຍ ບໍ່ເອົາ ບໍ່ເອົາເນາະ ເອົາເດີ ເນາະ. ເອົາ ຕາມນັ້ນແຫຼະ ບາດນີ້ພີ່ນ້ອງເອີຍ ໄດ້ເວລາແລ້ວເດ້ ບາດນີ້ກະຊິນີ້ແຫຼະເນາະ. ອັນນີ້ຖາງຕັ້ງແຕ່ມື້ເຊົ້ານີ້ ໂຕນີ້ເນາະ. ໂດຍ. ໄຖລຽບລຽງມານີ້. ໂອ້ ຮູແຖວໂພນນີ້ບໍ່ມີຫອຍເຫຼືອວະ ມັນຊິມີຫອຍເຫຼືອແທ້. ຫອຍ ຫອຍເຫຼືອ ຫອຍແບບ ຫອຍເດືອ. ຫອຍເຫຼືອ ເຄີຍເຫັນຢູ່ບໍ່? ເຄີຍ. ເອີ ມັນມັກເຂົ້າໄປໃນຮູແບບນີ້ໄດ໋. ໂດຍ. ຂຸດໄປນັ້ນຮອດໄດ້ຮອດ 10 ໜ່ວຍພຸ້ນແຫຼະ. ແບບວ່າເວລາທາງໄຮ່ຫຍັງກໍເຫັນແບບນັ້ນວ່າ ຂຸດຢູ່ຮູບໍ່ເຄີຍ. ໃນຮູແຫຼະ ສ່ວນຫຼາຍເຂົາເຈົ້າຂຸດນະ. ໂດຍ. ຂຸດອອກມານີ້ ໂອ້ຍ ເຕັມເລີຍ ມັນເຂົ້າໄປໃນພຸ້ນນະ. ແຖວນີ້ມັນບໍ່ມີຫຼາຍ. ເຄີຍຢູ່ໃນໂກນໃນຫຍັງ. ເອີ ເອົາ ຕາມນັ້ນລະ ສະບາດນີ້ພີ່ນ້ອງ ຊິໄດ້ຫວນຕ່າວກັບກ່ອນແລ້ວບາດນີ້. ຈັກໜ້ອຍບໍ່ນ້ອງເມືອ? ໂດຍ 11 ໂມງກ່ອນ. ຈັກໂມງແລ້ວດຽວນີ້? ປະມານ 10 ໂມງເຄິ່ງ. ໂດຍ 10 ໂມງເຄິ່ງແລ້ວ ແຕ່ວ່າມັນແດດຮ້ອນແຮງເນາະ. ໂດຍ ອັນນີ້ເອົາໃຫ້ອ້າຍບໍ່ນີ້ນະ? ໂດຍ ກ້ວຍຢູ່ເຮືອນອ້າຍກໍມີຫຼາຍຢູ່ ກິນຈົນບໍ່ ອັນນີ້ຈົນໄປແຈກຈ່າຍໃຫ້ຄົນອື່ນນຳ ແຕ່ວ່າເອົາເມືອກໍຄືວ່າລະ ຊິເອົາໄປໃຫ້ຄົນອື່ນນຳຄືກັນ. ໂດຍ ອັນນັ້ນກະ ຜູ້ດຽວກະຢ້ານມັນເນົ່າໝົດ ກິນຜູ້ດຽວ ໂອ້ຍ ກິນບໍ່ທັນຫຼອກ. ໂດຍ ຄັນວ່າຄືເມືອບ້ານພຸ້ນນັ້ນບໍ່ຍາກຫຼອກ. ໂດຍ ມັນປຶດ ຢູ່ພີ້ກະຄືກັນລະ ມີແຕ່ວ່າເຮົາເອົາ ແຕ່ວ່າຢູ່ເຮືອນອ້າຍນີ້ກະ ຢູ່ເຮືອນອ້າຍນີ້ມັນມີສວນກ້ວຍເດ້. ໂດຍ ໝ່ອງເຊົ່າຢູ່ນະ ສວນກ້ວຍເຂົາເຈົ້າປູກໄວ້ກະ ມາ ຕົວໃດມັນຕຶງກໍຕັດມາຫ້ອຍໄວ້ ມັນສຸກ ຕັດໄປໃຫ້ຄົນກິນນຳແດ່ ແບ່ງກັນ. ໄປຊະເນາະ ຕາມນັ້ນແຫຼະ ພີ່ນ້ອງ ຊິໄດ້ລ່ຳລາກ່ອນແລ້ວບັດນີ້ເດີນ້ອງເດີ. ໂດຍ ຈັ່ງໃດດຽວຊິມາຢ້ຽມຢາມຖາມຂ່າວໃໝ່. ໝວກກໍບໍ່ໄດ້ມາຊ້ຳ ພີ່ນ້ອງເອີຍ ແດດຊ້ຳ. ດຳໝົດແລ້ວ ບ່າວຊຽງ. ບໍ່ ຍອມຮັບຢູ່ ມື້ນີ້ມັນແດດແຮງ ໜ້າໄໝ້ໝົດແລ້ວ. ນ້ອງເຄີຍແລ້ວ ບໍ່ຢ້ານດຳ. ຢ່າໄດ້ ເອົາເປັນຫຍັງດອກ ນີ້ໄດ້. ໂອເຄເດີນ້ອງເດີ ສະບາຍດີເດີ. ໂດຍໆ ໄປພີ່ນ້ອງເນາະ ດຽວຈັ່ງຕອນແລງກໍມາອີກບໍ່? ໂດຍ ເອົາ ສະພັງເບິ່ງເນາະ ຖ້າວ່າມີວັນເວລານັ້ນກໍຊິມາຢ້ຽມຢາມໃໝ່ ຫຼືວ່ານັ້ນກໍຢູ່ເຮືອນຊານພຸ້ນເນາະ. ໂດຍ ເບິ່ງກ່ອນໄດ໋ບາດນີ້. ໄປ ມີແຕ່ວ່າດຽວຊິລ່ຳລາພໍ່ແມ່ພີ່ນ້ອງກັນເດີພີ່ນ້ອງເນາະ. ດຽວກ້ວຍເຮົາຊິຫ້ອຍໃສ່ໃສເນາະບາດນີ້? ໃສ່ຕົວນີ້ໄດ້ບໍ່ເນາະ? ອັນນີ້ຫ້ອຍຢູ່ນີ້ ໃສ່ນີ້ແຫຼະເນາະ. ໂດຍ ເອົາ ດຽວຊິໄດ້ເດີນທາງກ່ອນພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ລ່ຳໆລວຍໆຄືເກົ່າຄືເດີມເນາະ. ບາຍບາຍພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.